ການແຂ່ງຂັນສ້າງລະບົບອັດຕະໂນມັດດ້ວຍ AI ຢູ່ເທິງລົດໄຟ 2026 ຫຼື ເອີ້ນວ່າ Laos AI Automation Tech Train 2026 ຄັ້ງນີ້ເປັນຄັ້ງທຳອິດຂອງລາວເຮົາ ເຊິ່ງເປັນການແຂ່ງຂັນຢູ່ເທິງລົດໄຟ ທີ່ຈັດໂດຍບໍລິສັດ Railigent ເນາະ John Stocker AI Studio ເຊິ່ງເປັນໂຄງການທີ່ເປີດໂອກາດໃຫ້ທຸກຄົນ ໂດຍສະເພາະນັກສຶກສາ ແລະ ພະນັກງານ ໄດ້ພັດທະນາທັກສະດ້ານເທັກນິກໃນການນຳໃຊ້ AI Automation ດ້ວຍເຄື່ອງມື N8N ເພື່ອສ້າງຊຸມຊົນ AI Automation ທີ່ເຂັ້ມແຂງໃນລາວ ແລະ ເພື່ອຄົ້ນຫາບຸກຄະລາກອນທີ່ມີທັກສະສູງ ເພື່ອຂັບເຄື່ອນການພັດທະນາປະເທດ, ເຊິ່ງລວມມີສາມກິດຈະກຳ ເຊັ່ນວ່າ ການແຂ່ງຂັນສ້າງລະບົບອັດຕະໂນມັດດ້ວຍ AI, ການຝຶກອົບຮົມນຳໃຊ້ລະບົບອັດຕະໂນມັດດ້ວຍ AI ແລະ ການຮ່ວມມືກັບສະຖາບັນການສຶກສາຕ່າງໆ. ຮອບສຸດທ້າຍຂອງການແຂ່ງຂັນສ້າງລະບົບອັດຕະໂນມັດດ້ວຍ AI ຢູ່ເທິງລົດໄຟ 2026 ຈັດຂຶ້ນໃນວັນທີ 17 ມັງກອນນີ້ ທີ່ໂຮງແຮມແກຣນຫຼວງພະບາງ. ເຂົ້າຮ່ວມກໍມີຄະນະພະແນກເຕັກໂນໂລຊີ ແລະ ການສື່ສານແຂວງຫຼວງພະບາງ, ຮອງຫົວໜ້າຄະນະໂຄສະນາອົບຮົມແຂວງ, ຄູອາຈານຈາກມະຫາວິທະຍາໄລສຸພານຸວົງ, ໂຮງຮຽນນານາຊາດກຽດຕິສັກ, ໂຮງຮຽນນານາຊາດພູປັນຍາ, ຜູ້ອຳນວຍການບໍລິສັດ Railigent, John Stocker AI Studio, ຜູ້ຊ່ຽວຊານດ້ານ AI ຈາກປະເທດລາວ ແລະ ປະເທດໄທ, ຜູ້ໃຫ້ການສະໜັບສະໜູນ, ມີຜູ້ເຂົ້າຮ່ວມແຂ່ງຂັນ ແລະ ກໍນັກສຶກສາເຂົ້າຮ່ວມຢ່າງຫຼວງຫຼາຍ. ທ່ານ ສະຫວັດ ໄຊປະດິດ ຜູ້ອຳນວຍການບໍລິສັດ Railigent ໃນນາມຜູ້ຈັດງານ ຮູ້ວ່າ ໄລຍະຜ່ານມາ ປັນຍາປະດິດ ຫຼື AI ແລະ ການສ້າງລະບົບອັດຕະໂນມັດ ເປັນເຄື່ອງມືທີ່ສຳຄັນໃນການແກ້ໄຂບັນຫາຕ່າງໆໄດ້ຫຼາຍໃນທຸລະກິດ ແລະ ຍົກລະດັບຂີດຄວາມສາມາດດ້ານເຕັກໂນໂລຊີໃນລາວ ເພື່ອສາມາດເຕີບໃຫຍ່ຂຶ້ນເລື້ອຍໆ, ພ້ອມທັງເປັນການສົ່ງເສີມໃຫ້ຄົນລາວໄດ້ສຶກສາຮຽນຮູ້ເຕັກໂນໂລຊີໃໝ່ໆ, ຄິດຄົ້ນນະວັດຕະກຳທີ່ສາມາດນຳມາແກ້ໄຂບັນຫາທຸລະກິດ ແລະ ບັນຫາໃນຊີວິດຕົວຈິງ. ການແຂ່ງຂັນສ້າງລະບົບອັດຕະໂນມັດດ້ວຍ AI ຢູ່ເທິງລົດໄຟ 2026 ຈາກນະຄອນຫຼວງວຽງຈັນຫາຫຼວງພະບາງ ຮອບຕັດສິນ, ຜູ້ເຂົ້າແຂ່ງຂັນຫົກທີມສຸດທ້າຍ ໄດ້ສ້າງບົດທົດສອບ ແລະ ແຂ່ງຂັນຢູ່ເທິງລົດໄຟ ແລ້ວນຳສະເໜີການສ້າງລະບົບອັດຕະໂນມັດຂອງຕົນເອງຮອບສຸດທ້າຍ ແລະ ຕອບຄຳຖາມຈາກຄະນະກຳມະການຕັດສິນ. ຜົນການແຂ່ງຂັນສ້າງລະບົບອັດຕະໂນມັດດ້ວຍ AI ຢູ່ເທິງລົດໄຟ 2026 ຫຼື Laos AI Automation Hack a Train 2026 ຄັ້ງນີ້ ຊະນະເລີດໄດ້ແກ່ທີມ The Nurse Reunion ໄດ້ຮັບເງິນລາງວັນ 1,000 ໂດລາ, ຮອງຊະນະເລີດແມ່ນທີມ Pest ເນາະ 7 ໄດ້ຮັບເງິນລາງວັນ 600 ໂດລາ ແລະ ອັນດັບສາມໄດ້ແກ່ທີມ Hack a Bot ໄດ້ຮັບເງິນລາງວັນ 400 ໂດລາດ້ວຍກັນ. ອັນນີ້ກໍຂໍຊົມເຊີຍທຸກທີມເນາະ ທີ່ໄດ້ເຂົ້າຮ່ວມແຂ່ງຂັນ, ຖືວ່າເປັນມິຕິໃໝ່ໜຶ່ງໃນການແຂ່ງຂັນວຽກງານ AI ຢູ່ເທິງລົດໄຟເນາະ.